ສະບາຍດີພີ່ນ້ອງ ພົບກັບບ່າວໄຊຄຳ Channel ຕອນເຊົ້າພີ່ນ້ອງ. ນີ້ພີ່ນ້ອງ ເມນູອາຫານຕອນເຊົ້າພີ່ນ້ອງ ຫອຍເຊີຣີ ຊື້ນຳພໍ່ເຖົ້າເຕີນ ພໍ່ເຖົ້າເຕີນມາຂາຍພີ່ນ້ອງ. ຫອຍເຊີຣີຖົງລະ 10,000 ເດ້ພີ່ນ້ອງ. ທາງບ້ານພີ່ນ້ອງນັ້ນຫຼາຍປານໃດຖົງໜຶ່ງເນາະ ເພິ່ນເອົາໄປຂາຍຢູ່ບໍ່ ທາງນີ້ເພິ່ນເອົາມາເນາະ ເພາະວ່າໂທເອົານຳເພິ່ນຫັ້ນນະ ຄັນບໍ່ໂທກະບໍ່ໄດ້ພີ່ນ້ອງ ຄືວ່າມາຮອດກະໝົດກ່ອນພີ່ນ້ອງເອີຍ. ຂາຍດີເດ້ຫອຍ ຊິຈັດເມນູຫອຍເຊີຣີກ່ອນພີ່ນ້ອງ ຕົ້ມແຊບໆ ພີ່ນ້ອງເອີຍ. ຄຶດຢາກຫອຍນະ ເພາະວ່າຫິວນອນມາ ຄືນມື້ວານນີ້ກະບໍ່ໄດ້ນອນໝົດຄືນເດ້ພີ່ນ້ອງ ໄປຖ່າຍຊ່ອງ YouTube ພີ່ນ້ອງເອີຍ. ແຕ່ວ່າຜ່ານແລ້ວຊ່ອງ YouTube ເຮົາກໍຜ່ານມື້ເຊົ້າວານນີ້ພີ່ນ້ອງເອີຍ. ສຳເລັດໄປແລ້ວວຽກໜຶ່ງແບບອີຫຼ້າອີເຫຼືອພີ່ນ້ອງ. ຝາກກົດຕິດຕາມແດ່ເດີພີ່ນ້ອງ ຕິດຕາມບ່າວໄຊຄຳ Channel ນີ້ພີ່ນ້ອງ. ເດ້ພີ່ນ້ອງ ຫອຍເຊີຣີ ມາພີ່ນ້ອງມາ ຊິຊຸບຫອຍ ຊິຕົ້ມຄັກໆເນາະ. ເອົາແຈ່ວອັນກະທິ ແຈ່ວອັນແຊບໆ ລາດຫອຍເລີຍເນາະ ຈີ້ມກິນແຊບໆ. ຫອຍພີ່ນ້ອງ ອາຫານເຊົ້າພີ່ນ້ອງ ຫອຍເຊີຣີພີ່ນ້ອງເອີຍ. ແລ້ວກໍຝາກແດ່ເດີພີ່ນ້ອງ ຝາກອຸດໜູນແດ່ເດີ ສະບູເຈົ້າຊາຍໄຊຄຳ. ລູກຄ້າຜູ້ໃດທີ່ເປັນສິວເປັນຝ້າ ໜ້າບໍ່ຊອບບໍ່ໃສ ກໍມາເອົາສະບູເຈົ້າຊາຍໄຊຄຳເດີ ລູກຄ້າໄປໃຊ້ເນາະ ໃຊ້ດີໃຊ້ຄັກ ເຫັນຜົນຕັ້ງແຕ່ມື້ແລກທີ່ໃຊ້ລູກຄ້າ. ໃຜທີ່ເປັນສິວເປັນຝ້າ ໜ້າບໍ່ຊອບບໍ່ໃສ ເປັນກະ ເປັນຝ້າ ຝ້າແດດ ຝ້າລົມ ຝ້າແມ່ລັງຄອດ ມາເອົາສະບູເຈົ້າຊາຍໄຊຄຳໄປລ້າງລູກຄ້າ. ຊື້ມື້ນີ້ມີໂປຣລູກຄ້າ ສາມກ້ອນສົ່ງຟຣີ ມີເກັບປາຍທາງ. ຢ້ຳລູກຄ້າ ສາມກ້ອນສົ່ງຟຣີລູກຄ້າ. ກ້ອນໜຶ່ງກໍຂາຍ ສອງກ້ອນກໍຂາຍ ສາມກ້ອນນີ້ສົ່ງຟຣີລູກຄ້າ. ໃຊ້ດີໃຊ້ຄັກ ປົວສິວປົວຝ້າໃນກ້ອນດຽວກັນລູກຄ້າ. ຖ້າວ່າສົນໃຈກໍພິມຄຳວ່າສົນໃຈມາລູກຄ້າ.